ມີຢູ່ບໍ່ໝອນຢູ່ເຮືອນ? ບໍ່ມີ. ບໍ່ມີ. ເຈົ້ານອນແນວໃດ? ອໍ ພໍໄດ້ໝູນ ເອົາເສື່ອໝອນເນາະ. ອໍ ເອົາເສື່ອເຮັດໝອນ. ມອບໃຫ້ອາຣຶງເນາະ. ອາຣຶງ ອາຣຶງ 1,500,000 ກີບ. ໄຫວບໍ່? ເຄີຍຕາໂອ້ຍ ເຄີຍຕາໂອ້ຍ. ປາໂທ້ ໃຜຊິຮັບບາດນີ້ ບໍ່ເຖິງເດ້ນີ້. ເມື່ອຕີຕະກີ້ນະ. ເອົາໄດ້. ກະທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ເບິດທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ກະຍິນດີຕ້ອນຮັບທຸກຄົນເຂົ້າສູ່ທີມງານຊົນນະບົດອີກມື້ໜຶ່ງທຸກຄົນເດ້. ມື້ນີ້ບ່າວສີຫອມຍັງຢູ່ທີ່ເຮືອນນະ ມີຈຸດປະສົງຊິເດີນທາງຂຶ້ນໄປຜາບັງອີກເທື່ອໜຶ່ງທຸກຄົນ. ຍິງຍາວເລີຍມື້ນີ້ ໄປຜູ້ດຽວກ່ອນ. ບ່າວນົດກຳລັງເດີນທາງມາແຕ່ສະຫວັນນະເຂດ ຂ້ອຍຊິໄປຖ້າຢູ່ພຸ້ນນະ. ມື້ນີ້ມີພາລະກິດໃຫຍ່ອີກພາລະກິດໜຶ່ງທຸກຄົນ ຄືມີ FC ຈາກຕ່າງແດນຝາກສິ່ງຂອງມາໃຫ້ຄອບຄົວອັນສອງເຖົ້າທີ່ແມ່ເປັນພິການຕານະ ກໍຄືຕາບອດນະ ອາໄສຢູ່ກັບລູກຜູ້ເປັນແມ່ຮ້າງຢູ່ທີ່ບ້ານເຈືອງ ຫຼື ບ້ານຜາບັງຫັ້ນແຫຼະນະ. ແລະ ເຮົາຊິເອົາເຄື່ອງນີ້ໄປມອບເພິ່ນ ແລ້ວກະຊຸມເຮົາໄດ້ເຮັດເຮືອນໃຫ້ລາວ ເພາະວ່າອີງຕາມໄປເບິ່ງເມື່ອກ່ອນແລ້ວ ມັນເຮືອນລາວກໍຊຸດໂຊມແຮງ ກ້າວເຂົ້າສູ່ລະດູຝົນແລ້ວ ຝົນຄືຊິຟ້າ ຝົນຄືຊິໂຮໃຫ້ລາວນະ. ມີແມ່ຮັກຄອຍຝາກເງິນມາໃຫ້ ແລ້ວກໍເຮັດເຮືອນໃຫ້ລາວນະ. ມື້ນີ້ເຮົາຊິໄປຕິດຕາມເບິ່ງຄວາມຄືບໜ້ານະ ວ່າເຮັດເຮືອນໃຫ້ລາວແບບເຮືອນທຳມະດາແຫຼະທຸກຄົນເອີຍ ເຮືອນຝາໄມ້ເຮທຳມະດານະ ແຕ່ວ່າມັນ ເຮົາຊິມຸງສັງກະສີໃຫ້ລາວນະ ພໍໄດ້ຊົນຝົນນະ ກະໃຊ້ຢູ່ກໍປະມານ 3 ປີ 4 ປີ 5 ປີ ຕາມການໃຊ້ງານນະ. ເຮືອນທຳມະດາ ເຮືອນຂອງພີ່ນ້ອງເຜົ່າບຣູເຮົາແຫຼະ. ເຂົ້າ ຍາມແມ່ບ້ານເອົາເຂົ້າໃຫ້ກິນ. ສະບາຍດີພີ່ນ້ອງ. ເກມ ອັນນີ້ບໍ່ ເກມໃຫ້. ເອົາສ່ຳໃດກໍພໍແຫຼະ. ອັນກິນໄປຊື້ເອົານຳທາງ. ເອົາ ໂອເຄ ທຸກຄົນ ຕິດຕາມການເດີນທາງ ແລ້ວກໍຊິຣີວິວເສັ້ນທາງໄປ ອັບເດດເສັ້ນທາງໃນຊ່ວງລະດູຝົນນະ ມັນເປັນແນວໃດນະ ຊິມີຂີ້ຝຸ່ນ ຫຼື ຊິມີຂີ້ຕົມ ໄປລຸ້ນນຳກັນ. ເຮົາຄ່ອຍກໍເດີນທາງມາຕັ້ງແຕ່ເມືອງພີນພຸ້ນລະ ມາແຕ່ເຮືອນ ມາຮອດນີ້ ມາຮອດເຂດແດນຂອງບ້ານນ້ຳໂທນ ເມືອງເຊໂປນ ແຂວງສະຫວັນນະເຂດແລ້ວລະ ກໍເລີຍບໍ່ໄດ້ຣີວິວມາທຸກຄົນເອີຍ. ເຄີຍເຫັນແລ້ວນະ ແຕ່ວ່າເສັ້ນທາງຄືທຸກຄົນເຫັນຍັງເປັນຂີ້ຝຸ່ນຢູ່ ຊ່ວງນີ້ເປັນໜ້າແດດ. ມາຮອດນີ້ເຫັນທຳມະຊາດງາມນະ ບ່ອນຊາວບ້ານຖາງໄຮ່ນີ້ ກໍເລີຍຈອດພັກຜ່ອນ ພັກຜ່ອນລົດກ່ອນ ມັນຮ້ອນ. ຂ້ອຍເດີນທາງຕອນ 11 12 ໂມງທຸກຄົນເອີຍ ເປັນຕອນທ່ຽງພໍດີນະ ກໍເລີຍຈອດພັກຜ່ອນກ່ອນ ມັນຮ້ອນແຮງ. ອັນນີ້ເປັນຂອບເຂດຂອງບ້ານນ້ຳໂທນ ເຂົາເຈົ້າຖາງໄຮ່ນີ້ ຖາງໄຮ່ແລ້ວເຂົາເຈົ້າຈະປູກ ສ່ວນຫຼາຍກໍປູກຕົ້ນໄມ້ວິກ ຫຼື ສວນກ້ວຍເດ້ ເຂົາເຈົ້າເຮັດສວນເລີຍເດ້ນະ. ພື້ນທີ່ນີ້ເປັນທຳມະຊາດທີ່ສວຍງາມທຸກຄົນ. ໂອ້ໂຫ ແຕ່ວ່າເຂົາເຈົ້າມີທັນໄດ້ສັກໄຮ່ນະ ມີທັນໄດ້ນຳໄຮ່ເຊີ ເນື່ອງຈາກວ່າມັນຍັງແດດ. ພຸ້ນແຫຼະ ເຂົາຈະລໍຖ້າຝົນຕົກບໍ ເຂົາຈັ່ງນຳໄຮ່ເຊີ. ໄປຫາເພິ່ນເລີ ໄປຫາລູກໄມ້ ໄປຫາລູກໄມ້ ຊ່ວຍອາບັງ. ເອີ ຊ່ວຍອາບັງ. ໂອ້ ອາບັງສະຣັງບໍ? ເອີ ຊ່ວຍອາບັງສະຣັງ. ບັງສະຣັງແລ້ວມັນໜໍ່ໄມ້ໄຜ່. ໄປກັບຫຼານ. ເອີ ຫຼານ ເຈົ້າ ເຈົ້າ. ອໍ ໄປສອງຄົນ ບາຣະ ເຕັມອາຍັງຈູ້ເນາະ. ເຈົ້າຄືບໍ່ໄດ້ແຕ່ຈຽງຕູບເດ້. ອັນນີ້ໄດ໋. ເອີ ຍ້າຍມາແຕ່ບ້ານຈຽງຕູບ. ເອີ ມາຢູ່ບ້ານທ່າແດງ. ເອີ. ໂອ້ ເອົາລະປູປີ ເອົາລະປູອອກ. ອໍ ມາຢູ່ນຳຍ່າ ມາຢູ່ນຳແມ່. ເອີ. ເອົາ ຫາກິນໝານໆເດີ. ເອີ ໄປໂຊກໝານເດີ. ໂດຍ ໂດຍ ໂດຍ. ແຖວນີ້ທຳມະຊາດງາມຂະໜາດເລີຍ. ຂອບເຂດບ້ານໃໝ່ທ່າແດງແລ້ວລະ ກາຍບ້ານນ້ຳໂທນແລ້ວເດີທຸກຄົນເດີ. ຊິພາທຸກຄົນແວ່ຊົມເບິ່ງທຳມະຊາດກ່ອນທຸກຄົນ. ແຖວນີ້ມັນ ຂ້ອຍມາເຫັນແລ້ວຂ້ອຍສະອອນ. ຊາວບ້ານຈະທຳການຜະລິດຢູ່ນີ້ ປູກມັນຕົ້ນເຮັດນາ ເຂົາເຈົ້າຊິສັກເຂົ້າຊື່ເດ້ນີ້. ມີກະທ່ອມນ້ອຍ ຖຽງນານ້ອຍ ຕັ້ງຢູ່ຫັ້ນ. ຢູ່ຕີນຜາ ຢູ່ຕີນພູພຸ້ນກະເປັນຕົ້ນ ສວນມັນຕົ້ນ. ເອົາ ອັນນີ້ຄືວິວທຳມະຊາດ ໂດຍບໍ່ມີຜູ້ໃດເຮັດຂຶ້ນທຸກຄົນນະ ທຳມະຊາດປັ້ນແຕ່ງ ເປັນໜ້າຜາ ມີຖ້ຳນ້ອຍຖ້ຳໃຫຍ່ຢູ່ແຖວນີ້ແຫຼະ ບໍ່ຮູ້ວ່າພູເພິ່ນເຂົາເອີ້ນ ມັນຈະຢູ່ໃນແຄມທາງ ອັນ ທາງເຮົາເມືອເຊໂປນນີ້ແຫຼະ. ທາງເຮົາເມືອເຊໂປນຈະໄປທາງນີ້ ຖ້າຜູ້ໃດໄປກາຍມາກາຍຢູ່ບ້ານໃໝ່ຜາບັງ ບ້ານໃໝ່ທ່າແດງ ກໍຈະໄດ້ເຫັນດອກ. ຖ້າເຮົາມາແຕ່ເຊໂປນ ພູໜ່ວຍນີ້ຈະຢູ່ເບື້ອງຊ້າຍມື ຫ່າງຈາກເມືອງເຊໂປນມາກໍປະມານ 50 ປາຍກິໂລແມັດນີ້ນະ ຈະຮອດຂອບເຂດບໍລິເວນທີ່ທຳມະຊາດງາມ. ຈະເຫັນວິຖີຊີວິດຂອງພີ່ນ້ອງຊົນເຜົ່າບຣູທີ່ດຳລົງຊີວິດຢູ່ຕາມພູເພງຜາບັງນີ້ ເປັນທຳມະຊາດທີ່ສວຍງາມ ເອົາມາຝາກພໍ່ແມ່ພີ່ນ້ອງເຮົາກ່ອນເດີນທາງຮອດບ້ານເຈິງນະ. ກໍສະອອນພຸ້ນແຫຼະ ມື້ເລີມັນຮ້ອນໆ ກະຂີ່ລົດມາພັກຜ່ອນ ສາມາດນອນພັກຜ່ອນ ນອນເວັນຢູ່ນີ້ໄດ້ ເພາະວ່າເປັນຖຽງນາຂອງເຂົາເຈົ້າ. ໃນເມື່ອກ່ອນເຂົາເຈົ້າເຮັດໄຮ່ໄດ໋ ເຮັດໄຮ່ແລ້ວເຂົາເຈົ້າກໍບຸກເບີກເປັນເນື້ອທີ່ນານີ້ ໄຖດຸດແລະເຮັດເຮີໄວ້ແລ້ວ ແຕ່ວ່າບໍ່ມີນ້ຳຫຼໍ່ລ້ຽງທຸກຄົນ ເຂົາລໍຖ້າແຕ່ນ້ຳຝົນຢ່າງດຽວ. ເຂົາເຈົ້າຈະເຮັດນາແບບດຽວກັບສັກໄຮ່ນະ. ເຂົາຈະຄາດມູນໆ ແລ້ວເຂົາກໍສັກເຂົ້າເຊີ ແຕ່ວ່າຕ້ອງໄດ້ເສຫຍ້າຕະຫຼອດລະ. ອັນນີ້ຄືຄວາມລຳບາກໃນການເຮັດນາຢູ່ໃນເຂດພູເພງ ແຖວຜາບັງຂອງເມືອງເຊໂປນ ແຂວງສະຫວັນນະເຂດ. ອັນນີ້ຄືເລີ່ມຕົ້ນເຮົາບ້ານ ເຂົາເອີ້ນບ້ານເຈືອງແຫຼະນະ ບ້ານເຈືອງນີ້ແມ່ນບ້ານຜາບັງໃນອະດີດນະ ເປັນບ້ານເກົ່າບ້ານແກ່ຂອງຜາບັງ ກະຕິດແປະກັບແຄມທາງ ເສັ້ນທາງນີ້ຜ່າກາງໝູ່ບ້ານນະ. ຜູ້ບາງຄົນກໍນອນພັກຜ່ອນແລ້ວລະ ພັກຜ່ອນຈາກການໄປເຮັດວຽກເຮັດງານເດ້. ອັນນີ້ຄືມາຮອດເຮືອນນັ້ນ ສອງເຖົ້າຕາຍາຍ ເຮືອນທີ່ຊຸມເຮົາລົມກັນໃນມື້ກ່ອນ. ຕອນນີ້ເພິ່ນປຸກສ້າງຂຶ້ນມາໄວ້ຖ້າບ່າວສີຫອມລະ ເຕາະຂ່າວເຕາະເຜີໄວ້ເດ້. ລົມກັນເບື້ອງໜຶ່ງ 13 ແຜ່ນ ເຮືອນກໍປະມານ 3 ຄູນ 4 ແມັດ ກໍເຮືອນເຮັດໃຫ້ມັນໄດ້ດີກວ່າເກົ່າ ຈາກຕໍ່ກັນກັບເຮືອນເກົ່າ ເພາະວ່າເຮືອນເກົ່າໃນຈຸດປະສົງເຮົາກໍຊິໃຫ້ເພິ່ນເຮັດຢູ່ເຮັດກິນ ບ່ອນແຕ່ງຢູ່ຄົວກິນຢູ່ຫັ້ນ ເປັນຮູບເປັນຮ່າງຂຶ້ນມາແລ້ວທຸກຄົນ. ໂອ້ ອັນນັ້ນຈະເປັນແປ້ນພື້ນຝາ ເຂົາເຈົ້າເອີ້ນຕະປາງ ຕະປາງ. ມາຮອດແລ້ວເຮືອນສອງເຖົ້າຕາຍາຍທີ່ເຮົາເອົາເຄື່ອງມາ ແລ້ວກໍແມ່ບຸນທຳຂ້ອຍຄິດອີ່ດູສົງສານ ເພິ່ນກໍເລີຍຝາກງົບປະມານມາໃຫ້ເຮັດເຮືອນຫຼັງໃໝ່ໃຫ້ເພິ່ນ ແອ້ມຝາຄັກແນ່ ແລ້ວກໍມຸງດ້ວຍສັງກະສີນະ ເພາະວ່າຊ່ວງນີ້ກໍເປັນຊ່ວງໜ້າຝົນລະ. ບ້ານສວນ ສະບາຍດີ. ເອີຍ ກິນເຂົ້າແລ້ວບໍ່ມື້ນີ້? ກິນບໍ່ໄດ້. ຈ້າແລ້ວບໍ່ໂດຍ? ບໍ່ໜ້າຈ້າໂດຍກ່ອນເດີ. ຍັງບໍ່ໄດ້ຈ້າ. ເອີ ຊິແຍະນຳໂດຍ. ເຂົ້າກໍເບິດແລ້ວ. ເອີ ໂອ້ ໝົດແລ້ວເຂົ້າ. ຢູ່ເຮືອນກັບໃຜ? ເອີດມານະ. ເອີ ມານະຄືນະ ຈະເປີດເຕະດົງອັນ. ອໍ ເອີດມານະນີ້ຢູ່ຜູ້ດຽວ. ເອີ ພໍ່ໄປໄຮ່ບໍ່? ເອີ ອັນໄປຊ່ວຍອາບັງ. ພໍ່ຫັ້ນໃດ? ເອີ ໄປຂໍລູກໄມ້. ໄປຫາລູກໄມ້. ເອີ ໄປຫາລູກໄມ້ ໄປຊ່ວຍອາບັງ. ເອີ ລົງເຮືອນໄດ້ບໍ່? ໄປຖ່າຍໄປໜັກຖ່າຍເບົາໄດ້ບໍ່? ຢູ່ຜູ້ດຽວນີ້ ບໍ່ມີ. ອໍ ໄປບໍ່ໄດ້ເນາະ. ເອີ ໄປບໍ່ໄດ້. ອໍ ເວົ້າຂໍອະນຸຍາດນຳ ຄືຖ້າວ່າປວດຖ່າຍໜັກຖ່າຍເບົາ ຄືເພິ່ນ ຄືຊິແມ່ນອັນລູກຫຼານ ມີຫຼານຜູ້ນ້ອຍທີ່ວ່າຈູງລາວລົງເຮືອນນະ. ອັນວ່າປາຊອກນາວເດີງອັນປາ. ອໍ ເຈົ້າ ເມີຍເຕັກອັນນີ້. ເອີ ເຈົ້າ ເຈົ້າເຕັກເມີຍປາ. ເອີ ປາຊອກອະ. ເອີ ອໍ ຖ້າວ່າ ມາໃຫ້ກ່ອນເອີຍ ແຕ່ກ່ອນຜົວບອກມາຄຸນຊົ່ວ. ເມື່ອໃດ? ເມື່ອແຫຼະ ມາໃຫ້ເທຍ ວານນີ້. ເອີ ຈະລົ້ມປອງ. ເອີ ສະໂລະຫ້ອງ ສະໂລະຫ້ອງ. ອໍ ລົ້ມປອງ ສະໂລະຫ້ອງ ລາວຈະໄປຖ່າຍແຕ່ບໍ່ເຫັນຮຸ່ງ. ເອີ ບໍ່ເຫັນລູກເອີ. ເອີ ຕາຍແລ້ວນີ້. ລູກສາວໄປໄຮ່ບໍ່? ເອີ ກ່ອນໄປຮຽງອະ ໄປຮຽງອະ. ຍັງເປົ່າຊະແຫຼະ ເປັນພີມຊະແຫຼະໄອ້. ໄປຮຽງນະ ໄປຮຽງນະແມ່ຮ້າງ. ເອີ ລາວໄປຫຼິ້ນ. ເອີ ໄປຫຼິ້ນເຮືອນໝູ່. ເອີ ອັນໄປເລີຍ ໄປຫຼິ້ນເນາະ. ໂອ້ ໂຕເວົ້າພາສາອີ່ລຸງໄດ້ເນາະ. ເຂົ້າໂຮງຮຽນບໍ່? ເຂົ້າ. ຫ້ອງເລີລູກ? ປ.3. ປ.3. ໂອ້ ເສັງແລ້ວແຫຼະເນາະ ເສັງແລ້ວແຫຼະ ເສັງ ພັກແລ້ວເນາະ. ໂດຍ ປີໜ້ານີ້ ປ.4. ໂດຍ. ເຈົ້າເປັນອາຍໝູ່ບໍ່? ກ່ອນ ຮະ ເມື່ອຍອາຍນະ ອາຍແຫຼະ ຕຶງດົງເມື່ອຍ. ເອີຍ ອັນຮັກແຊມ ຮັກແຊມເປັນເອີຍ ໂຕຍັງມີເອີຍຢູ່ຜູ້ໜຶ່ງ. ໂດຍ ນາຍ ອໍ ແຊມອັນກໍເອົາແຫຼະນະ. ຊິລຳກ່ອນປີລຽງ ປາລຳ ລຳສະມຽງ ລຳ ປາລຳສະມຽງ ລຳຮັກແຊມ. ຜູ້ຊາຍສອງ ຜູ້ຍິງຜູ້ໜຶ່ງ. ລູກແມ່ຫາງນີ້ມີຢູ່ສີ່ ສາມຄົນເນາະ. ປາຍລຳ ປາຍລຳ. ຜູ້ຊາຍສອງ ຜູ້ຍິງຜູ້ໜຶ່ງ. ກໍເປັນສີ່ທັງແມ່ ຫ້າທັງເຈົ້າ. ອໍ ສະແດງວ່າມີຫ້າຄົນ. ເຊີງນະເນາະ. ປົນກ່ອນ. ຮະ? ປົນນະ ຊົງຕະພັດນະ ກ່ອນອັນຈະໄປ ອັນຈະປົນນະ ອັນປົນ ເຊົາຄືກຳພີ ຕະພັດ ປວມໃຫ້. ອໍ ຫົກທັງພໍ່. ຫົກຄົນເນາະ. ໂອ້ ຫົກຄົນທຸກຄົນເລີຍ ຫາຢູ່ຫາກິນກໍມີເຍອະກຸມເບີເລີແຫຼະ. ເຂົ້າເນາະ ບັນຫາໜັກແມ່ນເຂົ້າເນາະ. ໜັກມັນເຂົ້າລູກ. ເຮືອນນີ້ຊ່ຳນີ້ພໍຢູ່ແລ້ວຊ່ຳນີ້ເນາະ. ອໍ ກັນໂຕໄມ່ຊ່ວຍ ແອບເຂົ້າ ຊິເລີອາຫານກິນມື້ນີ້. ບໍ່ມີອາຫານ ມັນກໍໜ້ອຍອາຫານກິນ. ຮະ? ໜ້ອຍ. ອັນນີ້ອາຫານນະ. ໂອ້ ຜັກອັນນັ້ນ ດອກ ຍອດມະລິນໄມ້. ແນ່ ເຂົ້າ. ອັນນີ້ເຂົ້າ. ເບິ່ງ ຈາປານໃດແຕ່ທຶບເດ້ ແຕ່ເຊົ້ານີ້ເຈົ້າບໍ່ທັນກິນ. ຕະເບີນ ເບິ່ງຈາເພິ່ນ. ນີ້ໄດ໋ ເຂົ້າເພິ່ນໄດ໋. ກິນນະ. ໂອ້ຍ ເຮົາກິນແລ້ວ. ເຂົ້າໄວ້ກ່ອນ. ເອົາເສື້ອນີ້ໄວ້ເນາະ. ແກງກໍບໍ່ມີ. ແກງກໍບໍ່ມີ. ອັນນີ້ອາຫານນະ. ອາຫານກິນ. ກະໂຕພາສາບຣູເອີ້ນຫຍັງນີ້? ໄນ ອາເປິນ. ອາເປິນ. ໂກຍອາເປິນ. ໂກຍອາເປິນ. ໂກຍລະແມ່ນຍອດຜັກ. ແມ່ນ. ອໍ ອາເປິນລະແມ່ນມະລິນໄມ້. ອັບຈະໂຕະ. ເຮົາຖືສາດ ຖືຜ້າຫົ່ມມາເຮີເດີມື້ນີ້ເດີ. ກະເດີງອາກອນໜຶ່ງ ອາຢາໜຶ່ງ ຈຽວໜຶ່ງ ໂອນເມີຍ ເມີຍໝູປາກັບໄປລຽງໝູປາ ຈຽວ ບາປາ. ແກະໂອນເອີຍຈູໄວ້ ແກະຄືມອບໂອນນະ. ໃນມັນໄປກໍດູ ຢາກກະເອົານະ. ສະນັ້ນເຮົາເອົາເຂົ້າສານມາເຮີ ສະນັ້ນ ໝູບີລະກ້າວ. ໝູບີລະຄືເຂົ້າສານໜຶ່ງກະສອບນະ. ພາສາບຣູເຂົາເອີ້ນໝູບີລະກ້າວ. ລະກ້າວແມ່ນເຂົ້າສານ ໝູບີລະຄືໜຶ່ງເປົາ. ແກະຄືປະອິດແຕ່ດົງອັນປະກູດ. ດົງຄຳມະນີ. ດັງ. ແກະຄືປະອິດຕະກີ້ກໍໂອນມາໝູບີ ໝູເປົາ. ກິນໄດ້ຫຼາຍ ກຸ້ມບໍ່ ເດີນໜຶ່ງເປົາໜຶ່ງກຸ້ມບໍ່? ກຸ້ມ. ກຸ້ມເນາະ. ອໍ ເຮົາກະຊິໄດ້ໄປເອົາເຂົ້າສານເດ້ມາເພິ່ນນະ ແລ້ວກໍໄປຊື້ສັງກະສີມາໄວ້ເຮືອນຊ່າງເພິ່ນເຕາະມຸງເຮືອນ ກໍຖືໄດ້ວ່າກໍເປັນຜູ້ທີ່ໂຊກດີເດ້. ກໍຍັງມີຜູ້ຢື້ ແມ່ບຸນທຳຂ້ອຍຢູ່ພຸ້ນແຫຼະ ຢູ່ອາເມລິການະ ເພິ່ນຝາກທຶນຮອນມາ ມູນຄ່າກໍ 10 ປາຍລ້ານນະ ທັງຊື້ເຄື່ອງຊື້ຂອງ ຊື້ຜ້າຫົ່ມ ຊື້ໝໍ້ແດ່ ຊິມາເພິ່ນ ຈັກໜ້ອຍເພິ່ນກໍຕົ້ມໜໍ່ໄມ້ ຮອດຍາມຕົ້ມໜໍ່ໄມ້ ເພິ່ນກໍຕົ້ມໜໍ່ໄມ້ນະ. ເຮົາກໍ ແຕ່ວ່າເອົາມາເປັນລອບໜ້າ ເພາະວ່າລົດເຮົາເປັນລົດຈັກ ເຮົາເອົາມາພ້ອມດຽວມີໝົດ ເຮົາຈະໄປລອບໜ້າ ເຮົາຊິມາປະເມີນເບິ່ງບັດເຮືອນ ເຮັດເຮືອນແລ້ວເຮົາຊິເອົາມາອີກນະ. ເອົາ ດຽວລໍຖ້າເອື້ອຍເພິ່ນມາ ເຮົາຈັ່ງມອບເຄື່ອງໃຫ້ເພິ່ນ. ເຄື່ອງທີ່ຖືມາມື້ນີ້ກະມີທັນຫຼາຍເລີຍ ມີສາດສອງຜືນ ມີຜ້າຫົ່ມຫ້າຜືນ ແລ້ວກໍໝອນຫ້າໜ່ວຍ ນີ້ນະ. ອັນນີ້ຄືທີມງານຊ່າງ ລົມກັນທຳອິດວ່າສາມຄົນ ແຕ່ເຈົ້າຮັບເຮັດຜູ້ດຽວເລີຍແມ່ນບໍ່? ເຂົາກໍຮັບວ່າເຂົາບໍ່ໄດ້ເຮັດນັ້ນນະ. ອໍ ເຂົາວ່າ ແຕ່ວ່າບໍ່ໄດ້ຮັບນີ້ ແຕ່ວ່າອ້າຍວ່າບໍ່ມີໃຜເຮັດ ໂຕເຮັດບໍ່ ເຮົາເຮັດດອກ. ດີໆ ເຈົ້າເຮັດຜູ້ດຽວກໍດີຄືກັນ. ອັນນີ້ກຳລັງຕໍ່ໄມ້ຄາວມັນ ເສົາມັນນີ້ກະບໍ່ໄດ້ໃຊ້ໂຕນີ້ເນາະ. ຕັດມາໃໝ່ບໍ່ນີ້? ຕັດໄມ້ມັນໃຫຍ່ຂະໜາດ ມັນໃຫຍ່ໂພດ ເອົາຂຶ້ນຍາກເນາະ. ແລ້ວເຮົາປະ ເຮົາເຮັດຊານອີກ ເສົາຄ້ຳຊານອີກ. ເອົາຕັດເຄື່ອງເຮັດເສົາຊານໃຫ້ລາວອີກ. ຄົນມີເຫັນຮຸງນະ ບໍ່ໄດ້ຊານຂຶ້ນລົງບໍ່ໄດ້. ອໍ ພີ້ເດ້ ຜູ້ຈູງໄປຖ່າຍໜັກຖ່າຍເບົານະ ຜູ້ນີ້ແຫຼະນີ້. ລູກສາວຜູ້ເປັນແມ່ຮ້າງໄປ ແລ້ວກໍຜູ້ນີ້ແຫຼະຈູງຍ່າລົງໄປ ຈູງແມ່ເຖົ້າລົງໄປຖ່າຍໜັກຖ່າຍເບົາ. ອັນນີ້ຈະໄມ້ນີ້ເພິ່ນເອົາມາເຮັດຝາແອ້ມ ເພື່ອມີຝົນຟ້າເຊີ. ມາຕິດຕາມຄວາມຄືບໜ້າທຸກຄົນມື້ນີ້. ຊ່າງເພິ່ນກໍຂະໝຸກຂະໝຸ່ນ ກໍຖືວ່າໄວສົມຄວນ ຢູ່ໃນຊ່ວງເວລາ 4-5 ມື້ນະ ຖ້າແກ່ມາໃຫ້ເລີຍ ປຸກໃຫ້ເລີຍນີ້ນະ. ແມ່ນຫຍັງອັນນີ້? ເຂົ້າ ເຂົ້າສານ ຫຼືເຂົ້າເປືອກ? ຮະ ໄປຂໍເອົານີ້ ຢູ່ບາງກະດໍ. ອໍ ເຂົາຢູ່ ໄປຂໍເອົາ. ເອີ ໄປຂໍເອີຍເຮົາ ຂໍຢ່າງໜຶ່ງ. ອໍ ໄດ້ເທື່ອລະກະຢ່າງ ກໍບໍ່ໄດ້ເປົ່າອະ. ໃຜເຮີເປົ່າ. ເອີ ລູກເຈົ້ານອນນຳກັນນີ້. ເອີ ມີແຕ່ເຮັດໃຫ້ປີນີ້ເນາະ. ເຮັດແຕ່ເຮົາເຮັດແລ້ວ ເຮັດແລ້ວເນາະ. ເອີ ຈ່ອຍແລ້ວບໍ່? ແລ້ວແລ້ວ ສັກແລ້ວແລ້ວເນາະ. ເອີ ພະດຽວເຮົານີ້ແລ້ວ. ອໍ ກວ້າງເຕີບບໍ່? ອີໄດ້ຢ່າງໜຶ່ງອະ ເຂົາປຸອະ ສັກເບິດກະຢ່າງໜຶ່ງ. ເອີ ມີຮູ້ວ່າຊິໄດ້ຈັກສອບເນາະ. ເອີ ບໍ່ມີຢາ. ອໍ ມັນເປັນທາງກວ້າງ ບໍ່ມີຢາຂ້າຫຍ້າ. ບໍ່ມີຢາ ເຮົາ ເສຍຫຍ້າເອົາ. ເອົາ ເຮົາເສນີ້ຢາສອງປອງ ສາມປອງ ຊ່ຳນີ້. ອໍ ບໍ່ມີເງິນ ເຮົາບະໄດ້ມາໄດ້ ເຮົາຢາກຊື້ເຂົ້າ ພະດຽວເຮົາເຮັດເອົາ. ລູກເຮົາໄປ ບໍ່ມີຜູ້ຊ່ອຍເນາະ ລູກເພິ່ນຍັງນ້ອຍ. ລູກນີ້ ນີ້ວັນນີ້ໄປຊ່ອຍ ເຈົ້າທາຍວັນນີ້ໄປຊ່ອຍເຮົາ. ອໍ ຜູ້ຊາຍຫັ້ນ. ເອີ ຜູ້ຊາຍຜູ້ຍິງ ຊ່ອຍຈະມັນຊື້ເຂົ້າ ອ້າຍ. ເອີ ຄືບໍ່ມີເຂົ້າກິນ. ລູກເຈົ້າສາມຄົນ ຜູ້ນ້ອຍຍັງບໍ່? ຜູ້ນ້ອຍນີ້ໄປແລ້ວ ໄປຫຼິ້ນແລ້ວ. ເອີ ຜູ້ສາວເຕີບແລ້ວ. ຜູ້ເອີຍຫັ້ນໃຫຍ່ເຕີບແລ້ວເນາະ. ເຕີບແລ້ວເອີຍມັນນະ. ຕາຍເຮັດໄຮ່ແລ້ວ. ເອີ ເຮັດຊ່ຳນີ້ ຊ່ຳມັນຂີ້ຄ້ານ. ຜູ້ດຽວເຮົາມີໃນຊ່ຳນີ້ໃສ່ນີ້ ໂອ້ ຈະໜ້ອຍມັນແດດ ໂອ້ ແມ່ເຮົາເຈັບຫົວມື້ນີ້ ເຫັນບໍ່? ເຮົາເຈັບຫົວ ໝໍຜູ້ຊາຍຫັ້ນ. ໂອ້ ຜູ້ຊາຍເຮົາເຈັບຫົວ ເຈັບຫົວຢູ່ເຮືອນລະໂອ້ ເຈົ້າຊ່ອຍເຮົານ້ອງເຮົາຜູ້ດຽວ ນາຍລະມັນຕາບອດ ເອົ້າ ເຮົາໄປສອນນີ້ ນີ້ນາຍ ໄປຂໍເຂົານີ້ ເອົ້າ ຂໍເຮືອນອ້າຍເຮົາ. ຈະໄດ້ເອົາຊື້ມາເຮີເປົາໜຶ່ງເດີ. ເອີ ຂອບໃຈອ້າຍເອີຍ. ຈະໄດ້ເອົາຊື້ມາເຮີເປົາໜຶ່ງ. ເອີ ຈຸໂຊເຮືອນຕົກວ່າ ເຮືອນຈັນຕຸກບໍ່? ເອີ ອໍ ໄດ້ຈ້ະ ໄດ້ຂອງແທ້ພ້ອມເນາະ ອັນນີ້ເນາະ ໄດ້ຂອງແທ້ເນາະ. ພໍໄດ້ ແຕ່ພໍໄດ້ ແມ່ນພໍ ແມ່ນພໍເລີຍ. ນີ້ ໂຕເທົ່າໃດນີ້ນະ? ອໍ ໂຕນີ້ 240,000. ແຕ່ງໂມໂຕໃຫຍ່ແລ້ວເນາະ. ນີ້ ໂຕນີ້ 240,000. ນີ້ໂຕໃຫຍ່ກໍມີນະ. ຮະ ອັນນີ້ມີເຍີະໄປເລີຍເນາະ. ເຮົາເບິ່ງກະຫາງມາເດີທຸກຄົນເດີ. ຍັງຢູ່ບໍ່ເຂົ້າສານ? ຍັງ. ເປົາເທົ່າໃດ? 700,000. ໂອເຄ ອ່ອນຢູ່ລະຫວາ? ອ່ອນ. ມາຊື້ຊອຍເປົາໜຶ່ງ. ໂອເຄ ເຮົາຊິເອົາໄປຊອຍຄອບຄົວອະນາຖາ. ໂອ້ໂຫ. ຈັກໂລ? 700,000 ນີ້ 50 ໂລເລີຍ. ເຍາະໄດ້ຢູ່ບໍ່ເຊວ? ແຕ່ວ່າ ເຄີຍຕະໂອ້ຍ ຄືຊິໄດ້ຢູ່. ເຄີຍຕະໂອ້ຍເຍາະເຮີ. ສະນັ້ນເລັງເບດອກ. ເຄີຍຕະໂອ້ຍເພິ່ນ. ທີມງານເຮົາມາເສັງນັກເຮດນະ. ໂອ້ ຍາມເພິ່ນວ່າງກໍເລີຍຫາເພິ່ນມາຊອຍ. ຄັກແນ່ບໍ່? ຄັກແນ່ບໍ່? ຄືຊິຢູ່. ອັນນີ້ຄືເປົາເຂົ້າສານ 50 ກິໂລ ພໍ່ແມ່ພີ່ນ້ອງເອີຍ. 50 ກິໂລນີ້ຢູ່ໃນລາຄາ 700,000 ນະ ກໍເປັນລາຄາຢູ່ເຂດນອກນະ ແຕ່ວ່າແຖວໃນເມືອງເຮົາມີຮູ້ຈັກວ່າເປົາເທົ່າໃດ ລາຄາ 50 ໂລນະ ມັນກໍມີຫຼາຍເກຣດນະ ເປົາ ອັນນີ້ເພິ່ນເອົາມາຂາຍຢູ່ນີ້ເລີຍນະ ກໍໂຊກດີ. ຕະກີ້ເຮົາເວົ້ານຳຮ້ານອີກຮ້ານໜຶ່ງ ແຕ່ວ່າເພິ່ນປິດຮ້ານ ເຮົາກໍເລີຍມາເອົານຳຮ້ານອາຈານເຮົານີ້ແຫຼະ ທີ່ເປັນອາຈານສອນຢູ່ ມ.ຕົ້ນ ຜາບັງ ທຸກຄົນເອີຍ ມາສະໜັບສະໜູນເພິ່ນເລີຍ. ແມ່ຄ້າ ເປົາໜຶ່ງ 700,000 ກີບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ໂອ້ຍ ລາຮັບເອງ ແມ່ຄ້ານ້ອຍ. ເອົາ ຕາມລາຄານີ້ທຸກຄົນເອີຍ ພໍແກ້ໄຂເທົ່ານີ້ແຫຼະ. ບາງເທື່ອກະຊາວບ້ານຢູ່ຂົງເຂດແຖວນີ້ກະເຂົ້າໝົດ ເພິ່ນກະມາເອົາຢູ່ນີ້ ຮ້ານຈານຕຸກ. ເອົາໄປມອບ ເຮົາຊິເອົາໄປພຸ້ນແຫຼະ ເອົາໄປມອບໃຫ້ຄອບຄົວແມ່ຮ້າງລູກສາມ ທຸກຄົນເອີຍ ແມ່ຮ້າງລູກສາມ ກະຄອບຄົວທີ່ເປັນເສົາຫຼັກ ຄືສອງເຖົ້າຕາຍາຍທີ່ພິການຕານະ ເຮົາກະອີ່ຕົນສົງສານ ແລ້ວກະແມ່ບຸນທຳເຮົາອີ່ຕົນສົງສານ ກໍ ຝາກເງິນມາຊື້ເປົາ ຊື້ເຂົ້າສານ ຊ່ອຍໃນຊ່ວງເວລາທີ່ເຂົາເຈົ້າເຮັດໄຮ່ນະ. ເພື່ອຊິເຮັດໄຮ່ນີ້ກະມັນລຳບາກ ເພື່ອເຮັດໄຮ່ແລ້ວ ທັງເສຫຍ້າ ທັງບໍ່ມີແຮງງານທຸກຄົນ ລູກກໍຍັງນ້ອຍໆ ກໍເລີຍຈັດໃຫ້ເພິ່ນກ່ອນ ເພິ່ນແກ້ໄຂຊີວິດການເປັນຢູ່ ເພິ່ນເອົາເຂົ້າໄປໃຫ້ເພິ່ນກິນກ່ອນນະ. ໄປ ເຮົາໄປມອບໃຫ້ເພິ່ນເລີຍ. ຈະເດີນທາງມາຮອດທຸກຄົນ ມາແຕ່ບ້ານນີ້ກະ 11 ໂມງແລ້ວ ຂ້ອຍມານະ ມາຜູ້ດຽວ ເອົາມັດເຄື່ອງມັດຂອງໃຫ້ລົດແລ່ນມາ ໃຊ້ເວລາຢູ່ 2 ຊົ່ວໂມງປາຍຮອດພີ້ ຢູ່ໃນໄລຍະທາງ 110 ກິໂລ ມາຮອດນີ້ ແຕ່ເຮືອນ ແຕ່ເຊທະມຸມາໄດ້ ກໍເປັນເສັ້ນທາງທີ່ໄກເຕີບ. ແຕ່ວ່າຊ່ວງນີ້ມັນວິດໜ້າໜາວແລ້ວ ແຕ່ວ່າເຮົາຊື້ມາໄວ້ເພື່ອຍາມໜ້າໜາວ ແຕ່ກໍມີຄູ່ກັນທຳດອກ ເພິ່ນມີພົນລະເມືອງຢູ່ຫົກຄົນ ເຮົາໄປຊື້ຜ້າຫົ່ມມາຫ້າຜືນ ແລ້ວກໍພໍ່ກັບແມ່ເຂົານອນນຳກັນແຫຼະ ຜືນດຽວກໍໄດ້. ໂອ້ຍ ມີແຕ່ຂີ້ຝຸ່ນ. ມາພີ້ເຈົ້າ. ແບບນີ້ລູກຫາແຕ່ເຫີ ຊິເລີ ນີ້ ມາພີ້ລະ ຢ້ານ ມອບກັນຢູ່ນີ້ເລີຍເດ້. ອັນນີ້ນະຈະເປັນໝອນ ຕະໂກນ ເຊີງອອກ ຍາມມາພີ້. ໝອນ ໝອນ ມີຢູ່ບໍ່ໝອນຢູ່ເຮືອນ? ບໍ່ມີ ບໍ່ມີ. ເຈົ້ານອນແນວໃດ? ນອນ ນອນມູນຟ້າເລີຍບໍ່? ເຊື່ອເອີຍ ຮະ ມີຢູ່ຫາບໍ່ຫຼາຍເນາະ. ອໍ ພໍໄດ້ໝູນ ເອົາເຊື່ອໝອນເນາະ. ອໍ ເອົາເຊື່ອເຮັດໝອນ. ໂອ້ ເອົາເຊື່ອເຮັດໝອນໄດ໋. ລູກເດ? ລູກເຈົ້າກໍເອົາເຊື່ອຄືກັນ? ຄືກັນ. ອໍ ທີ່ບໍ່ມີ. ເອົາ ເຮົາຊື້ມາເພື່ອຫ້າໜ່ວຍເດີ. ນີ້ເປັນໝອນຫ້າໜ່ວຍຢູ່ນີ້ ໝອນທີ່ພີ່ນ້ອງເຜົ່າຜູ້ໄທເຮົາຕຳເອົາເອງນັ້ນແຫຼະ ເຂົາເຮັດຍັດນິ້ວຍັດໄປເລີຍ. ເອົາ ຫ້າໜ່ວຍ. ຢ້ານຫອມ. ອັນນີ້ຊາກ. ຊາກກໍໄດ້ຢູ່ບໍ່ຢູ່ເຮືອນ? ໄດ້ແລ້ວເຮົາ ໄດ້ແລ້ວ. ເຮີພໍ່ເຮົາກໍໄດ້. ອໍ ເຮີພໍ່ ແລ້ວເຈົ້າກໍໃສ່ຜືນໜຶ່ງ. ເດ້ ເວລາແຂະມາກໍປູ. ນີ້ຊາກສອງຜືນນະ ຮັບແຂກຮັບຄົນ ເອົາໄວ້ໃສ່ເດີ. ຊາກ ຢູ່ນີ້ນະ ຜ້າຫົ່ມ. ຜ້າຫົ່ມນີ້ເຮົາຈະບໍ່ໄດ້ແກະອອກເດີ. ນີ້ ຢູ່ນີ້ເລີຍ ຢ່າມັນຖືກຂີ້ຝຸ່ນ. ນີ້ ຍາມໜາວອຸ່ນໄດ໋. ນະ ມີຜ້າຫົ່ມຢູ່ຫ້າຜືນນະ ຈັດໃຫ້ຄອບຄົວເອື້ອຍເພິ່ນ ກັບພໍ່ແມ່ຜູ້ທີ່ເຖົ້າແກ່ຊະລາແລ້ວ ໄປມາກໍຍາກແລ້ວ ອາຍຸ 60 70 ປີແລ້ວທຸກຄົນນະ. ແມ່ນີ້ກະຕາກໍມີເຫັນຮຸ່ງຕັ້ງແຕ່ຊິເລີ່ມມາແລ້ວນະ ເພິ່ນພິການຕາ ໄປມາ ໄປຖ່າຍໜັກຖ່າຍເບົາ ອາໄສລູກຫຼານຜູ້ນ້ອຍຫັ້ນຈູງໄປ. ອັນນີ້ເດີ ຫ້າຜືນ ແລ້ວກະມີຊາດແດ່ ຍັງອີກ ອະແດ່ ຕະງານ ເຮົາຍັງຊິມາເຮີມຫຼັງ ເພາະວ່າມາຕອນນີ້ເຄື່ອງເຮົາເຕັມແລ້ວ ເຕັມລົດ ເອົາມາບໍ່ໄດ້ ໄປເດືອນໜ້າອີກ ມາເທື່ອໜ້າເຮົາຊິເອົາກະໂຖ້ຍໂບ່ງມາໃຫ້ເພິ່ນ ກະໝໍ້ຕົ້ມໜໍ່ໄມ້ ຊະນະຮອດຍາມໜໍ່ໄມ້ກະຕົ້ມໜໍ່ໄມ້ ອົບອະບັງຈ້າ. ເຮົາຊິຖືມານຳຫຼັງ ໂຕນັ້ນນະຖືມານຳຫຼັງ ຮອບໜ້ານະ ເຮົາຍັງຊິເອົາມາເຮີ້ຍ. ອັນນີ້ຈະເປັນອັນໝອນເຄື່ອງໃຊ້ຊົ່ວຄາວກ່ອນທຸກຄົນເດີ. ເຮັດແນວນີ້ກໍໄດ້. ເອົາ ອັນນີ້ຄືພາລະກິດໜຶ່ງ ເປັນພາລະກິດໃຫຍ່ຫຼາຍເຕີບ ກໍຄືເຮົາເປັນສະພານບຸນໃຫ້ແມ່ບຸນທຳທີ່ຢູ່ຕ່າງປະເທດ ເພິ່ນອີ່ຕົນສົງສານຄອບຄົວເອື້ອຍເພິ່ນ. ຊື່ເອື້ອຍນີ້ເລີຍຫວາ? ຈານອະຣຶງ. ອະຣຶງ. ອະຣຶງແປຄວາມເຮົາມີຮູ້ຈັກວ່າເປັນອັນເລີ ອະຣຶງ ອະຣຶງ ອະຣຶງເປັນຄຳສັບຂອງຊົນເຜົ່ານະ ເປັນຊື່ແຕ່ນ້ອຍເນາະ. ແຕ່ນ້ອຍ ຊື່ແຕ່ນ້ອຍ. ມື້ນີ້ເຮົາກໍໄດ້ຖືເອົາເຄື່ອງຈຳນວນໜຶ່ງ ຄືໝອນຫ້າໜ່ວຍ ແລະ ຊາດສອງຜືນ ແລ້ວກໍຜ້າຫົ່ມອີກຫ້າຜືນ ມູນຄ່າຕະຫຼາດ 1,725,000 ແລ້ວກໍເຂົ້າສານນີ້ກໍສອບໜຶ່ງ 700,000 ກີບ ແລ້ວ ແມ່ເຮົາກັບແມ່ບຸນທຳເຮົາຍັງຝາກເງິນສົດມາໃຫ້ອີກ 1 ລ້ານ 5 ແສນ. 1 ລ້ານ 5 ແສນນີ້ເອົາໄວ້ໃຫ້ເຈົ້າຊື້ເຂົ້າສານເດີ. ໜຶ່ງລະບໍ່ໃຫ້ຊື້ໂທລະສັບໃຫ້ລູກ ບໍ່ໄດ້ໃດ໋. ຖ້າວ່າຊື້ໂທລະສັບໃຫ້ລູກນີ້ ມັນມີຜົນປະໂຫຍດ ເພາະວ່າຍັງນ້ອຍຢູ່ ບໍ່ທັນໄດ້ໃຊ້ໂທລະສັບເດີ. ເອົາໄວ້ຊື້ສິ່ງຂອງຈຳເປັນ ເຈັບເປັນອຸ່ນມາ ພໍໄດ້ພາລູກໄປໂຮງໝໍ ພາແມ່ພາພໍ່ໄປໂຮງໝໍເດີ. ຍາມສຸກເສີນມາ 1 ລ້ານ 5 ແສນກີບ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15. ອັນນີ້ຄືເງິນສົດ ມອບໄປເລີຍ. ມອບໃຫ້ອາຣຶງເນາະ. ອາຣຶງ ອາຣຶງ 1 ລ້ານ 5 ແສນກີບ ໃຊ້ບໍລິຫານຊື້ເຄື່ອງຊື້ຂອງທີ່ຈຳເປັນ. ຍັງກະຊາມ ເປັນຖ້ວຍເປັນໂບ່ງທີ່ເຮົາຊື້ມາຫຼັງ. ແມ່ເດີງໂຈນເລີຍເຄື່ອງ. ເອົາ ດີໃຈບໍ່? ດີໃຈຫຼາຍບໍ່? ດີໃຈ. ອໍ ບໍ່ໄດ້ໄປຂໍແລ້ວບັດນີ້ເນາະ. ເອົາ ຫາຢູ່ຫາກິນບັດນີ້. ເອົາເຊຍາໄດ້ ເຊຍາ. ເອົາຄືນໄວ້ ເສຍຫຍ້າໃຫ້ແລ້ວບັດນີ້ເນາະ. ເສຍຫຍ້າເຮົາໄດ້. ໄດ້ເຂົ້າກິນແລ້ວເສຍຫຍ້າໃຫ້. ນີ້ບໍ່ໄດ້ເຂົ້າ ຈັ່ງເຮົາເສຍຫຍ້າບໍ່ໄດ້ມ່ວນ. ນີ້ເດີ ໝອນເດີ ເບະເລີຍແກເນາະ. ຍັງບໍ່ທັນມື ມັນບໍ່ເຫັນມັນເມືອບໍ່? ມັນບໍ່ເຫັນນະເມືອ. ໄມ້ຕູດ ຕູດແສງຈຸ ໝູດຈຸກລົງແກ ເອົາຈອດກ້າວຕະກີ້. ເຕີງເປຍນະ ບອກພໍ່ເດີ ພໍ່ມາເດີ. ພໍ່ບໍ່ຢູ່ມື້ນີ້ເນາະ. ອັນເປາະໄປໄຮ່ບໍ່ພໍ່ນະ? ໄປໄຮ່. 60 ປາຍປີໄປໄຮ່ ເຮັດເອົາເລີຍ. ເອົາ ໄດ້ບໍ່? ຮະ? ໄຫວບໍ່? ເຄີຍຕະໂອ້ຍ ເຄີຍຕະໂອ້ຍ. ປາໂທ້ ໃຜຊິຮັບບາດນີ້ ບໍ່ເຖິງເດ້ນີ້. ແມ່ຕີຕະກີ້ນະ. ເອົາໄດ້. ເອົາ ເຕີມ. ຢ່າໃຫ້ໄກ່ຕອດໄດ້ເດີ ໄກ່ຕອດເຮໄດ້. ດຶງໄດ້ ຄາດໄດ້ ຍໍເອົາ ຍໍເອົາ ຍໍ ເອົາ ຍໍເອົາ. ໄດ້ແລ້ວ ວິດພະເລີຍ. ອໍ ເອີ້ນ ຕັ້ງຕະປາງຕິ ຕະປາງຄືຟ້າ. ໂອ້ ຍັງບໍ່ມີບ່ອນຢູ່ເນາະ. ໄດ້ໜ້ອຍໜຶ່ງ ເອົາ ອົດເອົາ ເຮືອນແລ້ວຍັງຢູ່ຄັກເດີ. ມອມດົງ ເອີ້ນດົງຕະໄມ້ເລີຍ. ເລີຍແລ້ວນີ້. ແລ້ວເຮືອນເຈົ້າໄປຢູ່ເຮືອນໃໝ່ເລີຍ. ບ່ອນນີ້ດັງໄຟຢູ່ນີ້ເຫັນ. ຊິເຮັດໂປແປງເປັນເຮືອນໂຄອີກ. ເຂົ້ານີ້ ຟັງເຮົາເວົ້ານີ້. ເຂົ້າກໍໄດ້ແລ້ວກິນໂລດ. ຢ່າປະຢັດໃດ໋. ກິນໃຫ້ອີ່ມ. ອີ່ມ. ຈະ ໂອ້ຍ ປະຢັດໄວ້ບໍ່ໄດ້ ໄດ້ກິນໂລດເດີ. ລາວວ່າລາວຢ່າປະຢັດໄວ້ ລາວວ່າຂໍ. ຢ້ານມັນໝົດວ່າ ໄດ້ເຂົ້າມາ ວ່າຢ່າກິນນີ້ໄດ໋ ຢ່າປະຢັດ. ເອົາ ທຸກຄົນເອີຍ ອັນນີ້ຄືພາລະກິດໜຶ່ງທີ່ຂ້ອຍກັບທີມງານມາສົມທົບກັນ ແລ້ວກະເອົາເຄື່ອງເອົາຂອງມາໃຫ້ແມ່ເພິ່ນ ມາໃຫ້ຄອບຄົວເອີຍ ກະລຶງ ອາຣຶງ ອາຣຶງ ເອີ້ນອາຣຶງ. ເພິ່ນມີລູກຢູ່ສາມຄົນນະ ສີ່ທັງແມ່ ແລ້ວຫົກທັງຄອບຄົວສອງເຖົ້າ. ອັບເດດເບິ່ງເຮືອນທຸກຄົນ ເບິ່ງເຮືອນ ເບິ່ງການຄືບໜ້າວ່າເຮັດຮອດຂັ້ນຕອນເລີຍແລ້ວນະ. ເຮືອນນີ້ກະ ເສົານີ້ກະເສົາໄມ້ກົມທຳມະດານີ້ ເພິ່ນກະເລື່ອຍໄມ້ຄັກແນ່ໄດ໋ນີ້ ເປັນໄມ້ທີ່ວ່າເລື່ອຍນະ. ເສົາແຕ່ປູດ້ວຍຟາ ເຮັດເຮືອນແບບທຳມະດາແບບບ້ານເຮົາທຸກຄົນ. ຖ້າວ່າເຮົາເຮັດເຍີະກວ່ານີ້ກະຄືວ່າແຫຼະ ອີງຕາມງົບປະມານ. ຕາມງົບປະມານທຸກຄົນ. ເສົາ ໄມ້ຂາວເພິ່ນກະ ໄມ້ເປັນເມນເສັ້ນ ເພິ່ນກະເອົາຈັກມາເລື່ອຍເອົາໄດ໋ ເພິ່ນກະເຮັດໃຫ້ຈົບດີຢູ່ທຸກຄົນ. ປົກກະຕິຈະບໍ່ໄດ້ໄມ້ເປັນເສັ້ນ ຈະເປັນໄມ້ກົມໝົດເລີຍ. ອັນນີ້ເພິ່ນເອົາໄມ້ເສັ້ນມາໃຫ້ເລີຍ. ໄມ້ທີ່ເພິ່ນເອົາມາເຮັດນີ້ກໍເປັນໄມ້ທີ່ແໜ້ນໜາດີ ເປັນໄມ້ທີ່ຊາວບ້ານເພິ່ນນິຍົມໃຊ້ ແລະ ນິຍົມເຮັດເຮືອນຢູ່ແຖວນີ້ແຫຼະ. ຄາງມັນກໍເປັນຄາງໄມ້ນະ. ຖ້າວ່າຂ້ອຍໄປເຮັດຢູ່ບ່ອນອື່ນ ມັນບໍ່ໄດ້ໄມ້ທີ່ເຂົາເຈົ້າເລື່ອຍໄປ ຄືຢູ່ເມືອງນອງກໍຕາມ ຈະເປັນໄມ້ກົມເບິດທຸກຄົນ. ນີ້ກໍຄ່ອນຂ້າງໂອເຄແລ້ວທຸກຄົນ. ເຮືອນສອງເຖົ້າ ເອີຍ ອາຣຶງເພິ່ນກໍຊິໄດ້ມາຢູ່ນີ້ ຫຼືເພິ່ນຊິຢູ່ເຮືອນເພິ່ນກໍແລ້ວແຕ່ ແຕ່ວ່າເຮັດໃຫ້ສອງເຖົ້າເພິ່ນນີ້ກ່ອນ ເພິ່ນອາໄສເຮັດຢູ່ເຮັດກິນ ກໍເອົາເຮືອນຫຼັງເກົ່າຫັ້ນທຸກຄົນ. ມາອັບເດດໃຫ້ທຸກຄົນໄດ້ເບິ່ງທຸກຄົນເລີຍນະ. ກະຂອບອົກຂອບໃຈແມ່ບຸນທຳທີ່ຢູ່ຕ່າງປະເທດທີ່ຝາກເງິນມາຊ່ວຍເຫຼືອຄອບຄົວເພິ່ນ. ເບິດບ້ານເຈືອງນີ້ກະເປັນຄອບຄົວທີ່ວ່າອະນາຖາກວ່າໝູ່ແຫຼະທຸກຄົນນະ ຄອບຄົວອື່ນກະໄຄໆແດ່ ກະເລີຍຄົ້ນຄວ້າພິຈາລະນາກັນເພື່ອຊິ ເພາະກະສະຫຼະເວລາເພື່ອໄດ້ກັບຄືນມາພີ້ທຸກຄົນນະ. ສ່ວນຊ່ວງໜຶ່ງກະໄປພຸ້ນແຫຼະ ໄປອັນສາລະວັນນະ ກະເລີຍບໍ່ທັນມີເວລາ ກະເລີຍບິແບ່ງເວລາມາທາງພີ້ນະ. ຊ່ວງນີ້ກະມາດຸແດ່ແຖວຜາບັງນະ. ເອົາ ສຳລັບວິດີໂອນີ້ກະມີເພື່ອຫຼາຍເດີທຸກຄົນເອີຍ ຂອບອົກຂອບໃຈຜູ້ໃຫຍ່ໃຈດີທີ່ຊັບພອດຄອບຄົວສອງເຖົ້າເພິ່ນ ຜູ້ທີ່ຂາດເຂີນແລະກະຈຳເປັນ ທີ່ເຫັນຄອບຄົວເພິ່ນນີ້ຂາດເຂີນທີ່ສຸດກະຄື ເຂົາເຈົ້າມີລູກຜູ້ຊາຍທຸກຄົນ. ເຫດຜົນທີ່ວ່າເຮີຂາດເຂີນ ເຮີກາຍເປັນຄອບຄົວທຸກຍາກນີ້ນະ ກະຄືມີລູກຜູ້ຊາຍ ລູກຜູ້ຊາຍນີ້ຄືຈຳເປັນທີ່ສຸດ ຖ້າວ່າຜູ້ເລີມີລູກຜູ້ຊາຍ ເພາະວ່າລູກຜູ້ຊາຍນີ້ຈະແຕ່ງເອົາເມມາເຮືອນທຸກໆຄົນ ເພາະວ່າວັດທະນະທຳຂອງເຜົ່າບຣູນີ້ເອົາເມມາເຮືອນ. ຖ້າວ່າໄດ້ລູກຜູ້ຍິງນີ້ກະຈະເມືອເຮືອນຜົວເບິດໄດ໋. ອັນນີ້ຄືເລົ່າສູ່ກັນຟັງ ວັດທະນະທຳທີ່ມີສ່ວນທີ່ວ່າຈະເຮັດເຮີເຮັດວຽກຕອນເຖົ້າແກ່ນະ. ຜູ້ເລີມີລູກຜູ້ຊາຍຈຳເປັນໄດ໋. ອັນນີ້ຍັງໂຊກດີ ຍັງໄຄ ແຕ່ວ່າເອື້ອຍຜູ້ນີ້ໄດ້ກັບມາລ້ຽງພໍ່ລ້ຽງແມ່ອີກລອບໜຶ່ງນະທຸກຄົນ. ເມື່ອກ່ອນເພິ່ນກະເອົາຜົວແລ້ວ ແຕ່ວ່າຢ່າຮ້າງກັນກັບຜົວ ກະເລີຍມາຢູ່ລ້ຽງພໍ່ລ້ຽງແມ່. ໃນເມື່ອກ່ອນກະສອງເຖົ້າຕາຍາຍນີ້ຢູ່ນີ້ທຸກຄົນເອີຍ. ຜູ້ເປັນພໍ່ລະອາຍຸ 60 ປາຍປີເດ້ 60 ເກືອບ 70 ໄປລະ ຍັງທ່ຽວໄປເຮັດໄຮ່ເຮັດສວນຢູ່ ເອົາແຮງຊາວບ້ານນະ. ເລື່ອງເລົ່າທຸກຄົນເວົ້າສູ່ກັນຟັງ ຖ້າວ່າຜິດພາດປະການໃດກະຂໍໂທດຂໍອະໄພທຸກຄົນເດີ. ເຮົາກະເຮັດຊ່ຳເຮັດໄດ້ ຊ່ອຍຊ່ຳເຮົາຊ່ອຍໄດ້. ພົບກັນໃໝ່ໃນວິດີໂອຕໍ່ໄປ ດຽວຊິມາອັບເດດໃໝ່ອີກເທື່ອໜຶ່ງນະ.